ທຳມະຊາດ. ກິນໄດ້ບໍ່? ໄດ້ ກິນໄດ້. ໂອ້ ບໍ່ເຄີຍກິນເລີຍໝາກມັນນີ້. ໃຊ່ ງາມແລ້ວນີ້ ມັນສູງແລ້ວນີ້. ອັນນັ້ນມັນຕ່ຳແລ້ວນີ້. ຄັບ ແບບນີ້ນະ. ມາ ຈ່າຍມາເງິນກັນ. ໂອ້ ຕົ້ນນີ້ງາມ ໃຫຍ່ໆ. ໃຫຍ່. ໂອ້ ປູກໜ້າບ້ານງາມເດ້. ຂຶ້ນໄດ້ ຂຶ້ນເທິງໄປແລ້ວເນາະ. ມື້ນີ້ເຮົາກໍໜຶ້ງເຂົ້າ ເຮົາຊິເດີນທາງຕໍ່ເດີພີ່ນ້ອງ. ອັນນີ້ເຮົາມາຂໍພັກນຳຈຸອ້າຍໜຶ່ງຄືນແລ້ວເນາະ. ດຽວເຮົາຊິໄປຕໍ່ ໄປຕະຫຼອດເດ້. ສາຍປວງ ສາຍປວງ ສາຍທະເລ ສາຍປວງ ສາຍປວງ ສາຍທະເລ. ນີ້ບ່ອນເຮົານອນເມື່ອຄືນນີ້ເນາະ ກໍຈະບ່ອນນີ້ແຫຼະ ບ່ອນນອນເນາະ ນອນກັບບ່ອນອ້າຍເນາະ. ດຽວມື້ນີ້ເຮົາຊິເດີນທາງລົງໄປກະລຸ່ມ ແລ້ວກໍຊິຂຶ້ນມາພີ້ອີກ ຈະໃຊ້ຊີວິດໜຶ່ງວັນອີກຢູ່ໃນພູນີ້ເນາະ ແລ້ວກໍຊິລົງເມືອແລ້ວ. ບ່ອນນອນກະ ຝົນກໍຕົກ ວ່າຊິໄດ້ກ່ຽວເຂົ້າກໍບໍ່ໄດ້ກ່ຽວຊ້ຳ. ຕອນນີ້ກຳລັງວ່າຊິໜຶ້ງເຂົ້າ ຊິແບ່ງເຂົ້າເນາະ ໜຶ້ງເຂົ້າຂຶ້ນແລ້ວ ກຳລັງຊິແບ່ງ ກິນເຂົ້າແລ້ວກໍໄປ. ເຮັດແລ້ວບັດນີ້. ເຂົ້າໜຽວເນາະ. ເດີນທາງໄປ ກິນໜັງນຳເນາະ ເອົາໜັງກິນເນາະ. ໂອເຄເນາະທຸກຄົນເນາະ ມື້ນີ້ກະ ເຮົາກະໄດ້ເດີນທາງຕໍ່ແລ້ວພີ່ນ້ອງເອີຍ. ອັນນີ້ຊິມາເຮັດຄລິບ EP 2 ເນາະ ຕໍ່ຄລິບອັນກ່ອນເລີຍເນາະພີ່ນ້ອງ. ຕອນນີ້ເຮົາກໍໄດ້ເດີນທາງໄປຕາມສັນພູຄືເກົ່າເນາະ ເພາະວ່າໄປຕາມທາງ ທາງລົດເຂົາແກ້ໃໝ່ ມັນກໍຈະແປ້ນໆແຫຼະເນາະ ແຕ່ວ່າຂ້າງນອກນີ້ມັນຈະຮົກ. ເຂົາເຈົ້າຖະຫຼົ່ມພູເລີຍພີ່ນ້ອງເອີຍ ພູເຂດຊາຍແດນນາທູເນາະ. ເຂົາແກ້ຜ່ານ ແກ້ຜ່ານອັນພູບ້ານບ່າວດອນເນາະ ແກ້ຜ່ານພູມາພີ້ເນາະ. ຕອນນີ້ເຮົາກໍໄດ້ໄປທາງເກົ່າອີກພີ່ນ້ອງ. ໂອເຄເນາະ ໄປຕິດຕາມໄປຮັບຊົມນຳກັນເລີຍເດີ ໄປຕິດຕາມໄປຮັບຊົມພ້ອມໆກັນເລີຍ. ໂອເຄ ໂອເຄ. ທາງຫຼັງມັນກະພຽງຄືແບບວ່າ ຄືດິນທຳມະດານີ້ແຫຼະພີ່ນ້ອງ. ເປື່ອຍເນາະ ເປື່ອຍມີແຕ່ລຳໄຍເນາະ. ອັນນີ້ມັນຢູ່ຫົວພູເດ້ ຄັນແມ່ນຢູ່ທີ່ພຽງໝົດແລ້ວ. ກ້ອງເຮົາກໍບໍ່ຢາກຄັກປານໃດເນາະ ມັນຢາກສັ່ນໆ ມັນບໍ່ຄັກປານໃດ ກໍຂໍໂທດຂໍອະໄພນຳພີ່ນ້ອງ. ໝາກອີຕູດເນາະ. ຮະ ໃຊ່ ຈະດ້ານແຫຼະພີ່ນ້ອງ ອອກມາຈະດ້ານແຫຼະ. ເຫັນບໍ່ ບ່ອນເຂົາຈອດກໍ່ກອງໄຟເນາະ. ສະໄປເດີແມນ ປ້າ ບັນນາທູມາເອົາຈົນຮອດພີ້ເນາະ. ຕຶກ າງໃດກໍເຫັນແຕ່ທາງລົດ ບໍ່ ໄປທາງໃດກໍເຫັນແຕ່ທາງລົດ. ລົງພູລຶງໄຫຼແລ້ວ ຮອດພູລຶງໄຫຼແລ້ວ ມານີ້ແຮງແຕ່ມີແຕ່ພູດິນ ໂລເລເລ ບໍ່ເດີນວະ ເດີນຄັກອີ່ຫຼີ. ອັນນີ້ຄືວ່າໄປ ອັນນີ້ຄວາຍເຂົາຫຼິ້ນເນາະ ຄວາຍເດີນຄວາຍເລີຍ. ນີ້ມາຕັ້ງບ້ານແຖວນີ້ກໍໄດ້. ພູກິວແຫຼະ ນີ້ແຫຼະພູກິວ ພູລຶງໄຫຼເນາະ. ພູໄຫຼ ນີ້ເນາະ ບ່ອນນີ້ບ່ອນນ້ອງເຄີຍມາເຍືອງແມງງອດນີ້ເນາະ ເຄີຍມາເຍືອງໄດ້ຊີວິດຕອນນັ້ນ ຫາເງິນມື້ລະ 50 ພັນ ລົງຖີບລົງແດນກັນໃນເດີ່ນນັ້ນນີ້ແຫຼະ. ສຽງຈັກວຸ່ນວັ່ນວຸ່ນວັ່ນນີ້ເນາະ. ໄປລົງເດີ. ມີແຕ່ຂີ້ງົວຂີ້ຄວາຍ ຢູ່ພູແທ້ໆໄດ໋ນີ້ນະ ເຂົາຂຶ້ນມາປ່ອຍງົວປ່ອຍຄວາຍຢູ່ເທິງ. ຕອນນີ້ເຮົາຂຶ້ນມາຮອດດ່ານພູລຶງໄຫຼເນາະ ພູລຶງໄຫຼແລ້ວຂຶ້ນມານີ້ເນາະ ໄປເລື້ອຍໆ ໄປຫາສຳຫຼວດປ່າແຫຼະພີ່ນ້ອງ. ທາງພຸ້ນກໍຈະເປັນໂນນ ປ່າໄມ້ນີ້ຄັກ ກົກປອກກົກເປື່ອຍ ມັນເຮັດສະດຸສາງລາງງາມ. ປອກກົກເປື່ອຍນີ້ຄັກອີ່ຫຼີນີ້ ສຸດຍອດເລີຍພີ່ນ້ອງ. ຂຶ້ນທາງພຸ້ນບໍ່? ມາຕາມດ່ານ ຮ້ອນ ຮ້ອນ ນີ້ ປີ້ງ ເຮີ້ຍ ປີ້ງ ໝາເຂົາອາບ ເຮີ້ຍ ມັນໂອ້ຍ ເຮົາຂຶ້ນມາຫາສຳຫຼວດປ່າສອງຄົນກັບອ້າຍເນາະ ສຳຫຼວດ. ທາງນີ້ມັນກໍງາມຢູ່ດອກ ເປັນຫີນໂງນ ເປັນຫີນສະຫຼຸ ສູບໂງະສູບງາມເນາະ ແຊວສະໄປເລີຍນະພີ່ນ້ອງ ພຸ້ນເນາະ. ອັນນີ້ແມ່ນທາງຈ່າຍພູເດີພີ່ນ້ອງເດີ ບ່ອນຊັນພູແລ້ວມັນເປັນຈ່າຍ ລົງໄປພຸ້ນກໍຈະເປັນໜ້າຜາທາງພຸ້ນເນາະ ລົງທາງພຸ້ນເນາະ ນ້ຳຈະໄຫຼລົງເບື້ອງນັ້ນ. ເບິ່ງທຳມະຊາດໄປນຳພີ່ນ້ອງ. ໄກ່ ສຽງໄກ່ກະຕາກເນາະ ເພາະໄກ່ເນາະ. ອັນນີ້ກໍຈະເປັນໂນນອີກເນາະ ເປັນໂນນພູອີກ ເຮົາເລາະຢູ່ລຸ່ມພີ້ ສຽງໄກ່ບິນໄປທາງນັ້ນເນາະ ໄກ່ບິນ ກັກໆໆໆ ປ້າ ດອກໄມ້ພີ່ນ້ອງ ດອກສີມ່ວງ. ເປັນຫຍັງ ໂພດບໍ່? ພຸ້ນມາຈາກຈັນ. ງາມຫຼາຍ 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 ໜ້າຜາງາມຫຼາຍ. ທາງນີ້ ຕ້ອງໄປກ່ຽວພຸ້ນ ມີທາງງາມ. ວ້າ ຕົ້ນສັງນີ້ເນາະ. ຕົ້ນມະຄອຍ. ຕົ້ນງາມອີ່ຫຼີ ສັງຫຼາງເລີຍ. ມະຄອຍສຸກກິນໄດ້ເລີຍ. ກິນໄດ້ບໍ່? ຈ້າ. ເວົ້າໄດ້ກະ ໂອ້ ກິນໄດ້ບໍ່? ຫວານບໍ່? ຮະ ມະຄອຍສຸກທຳມະຊາດ. ກິນໄດ້ບໍ່? ໄດ້ ກິນໄດ້. ໂອ້ ບໍ່ເຄີຍກິນເລີຍ ມານີ້. ໃຊ່ ແຊບຫຼາຍ. ກົກມັນກໍເປັນຕາຢ້ານເລີຍນະ. ຫວານບໍ່? ຫວານ ຫວານແຊບ. ກິນມະຄອຍ ຕົ້ນຄອຍເນາະ ເປັນໜ້າຜາຢູ່ເທິງເປັນດ່ານເນາະ. ຄັກອີ່ຫຼີນີ້ ເປັນຖ້ຳ. ຝົນຕົກເຮົາສາມາດຊົນໄດ້ເລີຍເນາະ. ຊົນໄດ້. ຊົນໄດ້ບໍ່? ຄັກອີ່ຫຼີຖ້ຳແທ້ນີ້. ມັນຊົນໄດ້. ຊົນໄດ້ແລ້ວຝົນຕົກ. ມັນມີຕົ້ນໂພນີ້. ມີຕົ້ນໂພ. ຕົ້ນໂພ ມີອ່າງນ້ຳ ເປັນງາມ ສວຍງາມ. ໃຊ່ອ່າງນ້ຳ. ນີ້ອ່າງນ້ຳ. ໃຊ່ປະ? ກິນ. ນ້ຳນີ້ສາມາດກິນໄດ້ນະ ວາງໄປນີ້ ກິນໄດ້ເລີຍ. ມາຊົນຜົມ ອັນນັ້ນ. ຝົນຕົກເຮົາສາມາດຊົນໄດ້ໄດ້ນີ້ ຈັກອັນ. ຢູ່ໄດ້ສະບາຍເລີຍຢູ່ນີ້. ອັນນີ້ໄດ້ຕົ້ນນັ້ນນະ ມີຕົ້ນນັ້ນອີກຂ້າງໜ້າເນາະ ຕົ້ນໄມ້ສັງໜາວ ຕົ້ນທີ່ເຂົາຕ້ອງການໃນປັດຈຸບັນນີ້ນະ. ຖ້ຳນີ້ເຮົາສາມາດຢູ່ໄດ້ປະມານ 30 ກວ່າຄົນໃນຖ້ຳນີ້ເນາະ. ໄດ້ແລ້ວນີ້ ພຸ້ນຍາວພຸ້ນນະຖ້ຳ. ຝົນຕົກເຮົາຫຼົບຝົນນີ້ໄດ້ເສີຍ. ນ້ຳຍ້ອຍຕາມຜາໜ້ອຍເນາະ. ຫຼົງປ່າເລີຍພີ່ນ້ອງເອີຍ ຫຼົງປ່າເລີຍ. ໄປນີ້ 2 ຊົ່ວໂມງນີ້ຍັງບໍ່ວິດຈັງກຸອັນນີ້ຮະ ຫາກໍມາເຈີຫ້ອງນີ້. ເຮົາຊິຕາມຫ້ອງນີ້ແຫຼະຫຼົງ ຫຼົງປ່າເລີຍ. 2 ຊົ່ວໂມງ ສອງໄອ້ນ້ອງບຸປ່າເຫຼົ່ານີ້ຍັງຫາກໍມາເຈີຫ້ອງນີ້. ໂອ້ຍ ຫ້ວຍນີ້ກໍຄັກອີ່ຫຼີພີ່ນ້ອງ. ອໍ ເຮົາຫຼົງປ່າມາເຈີຫ້ອງ ບັດນີ້ເຮົາຊິຕາມຫ້ອງນີ້ລະຫຼົງ ໄປບໍ່ໄດ້ ຄັນເທິງມັນຮົກອີ່ຫຼີ. ເບິ່ງນຳກັນເດີພີ່ນ້ອງ ຫ້ວຍນີ້. ອໍ ງາມອີ່ຫຼີ. ຫຼົງປ່າກໍຖືວ່າຄຸ້ມເດ້ພີ່ນ້ອງ ມາເຈີແບບນີ້ ທຳມະຊາດແບບນີ້ ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ຈະໄດ້ງ່າຍນີ້ຮະ ຊິຮອດບໍ່ທາງນີ້? ໂອ້ ຫຼົງປ່າມາ 2 ຊົ່ວໂມງພີ່ນ້ອງ. ເບິ່ງນີ້ ສອງນ້ອງບຸຫ້ວຍບຸເຫຼົ່າໄປ ຫ້ອງ ຫ້ອງນ້ອຍໆ ມາເຈີຫ້ອງອັນນີ້ ໃຄຢູ່ເຈີຫ້ອງ ໄປຕາມຫ້ອງເລີຍ. ໂອ້ ມັນກໍພໍດີລົມກະໂຕ. ເບິ່ງກັບຄືນເດ້ ນີ້ຂອງ ໂອ້ ຄືລົມກະໂຕເຮົາໄປ. ນອນນີ້ແຫຼະ ນີ້ເຮົາມາເຂດນາໂຖ ບໍ່ຮອດໃສເລີຍພີ່ນ້ອງ. ຫຼົງປ່າແລ້ວ ໂອ້ເລີ ເຮົາຊິບໍ່ໄດ້ນອນປ່າອີກບໍ່ຄືນນີ້ນະ? ແຕ່ໄດ້ຍິນສຽງເຄາະຄວາຍເຄາະງົວເຂົາຢູ່ໃດ໋. ມາບັດນີ້ ວິດແລ້ວຈັງກຸຫົກ ໃຄແນ່. ພິລຶກອີ່ຫຼີ ລົງມາໃນດົງອັນນີ້ເນາະ ເພາະວ່າເຮົາລົງວິດແຕ່ພູແຫຼະ ລົງວິດແຕ່ພູແລ້ວ ເຮົາຊິກັບຂຶ້ນອີກບໍ່? ເພາະບໍ່ຮູ້ທາງຂຶ້ນແລ້ວບັດນີ້ ລົງມາເຂດນາໂຖແລ້ວ ລົງປ່າແລ້ວກໍເລີຍໄປທົ່ວທີບເລີຍນະ. ໂອ້ ຕະກີ້ນີ້ວ່າໄປຕາມທາງໃຫຍ່ ແລ້ວກໍອອກຈາກຫັ້ນ ແລ້ວກໍເຂົ້າດ່ານ ເຂົ້າດ່ານ ແລ້ວກໍອອກຈາກດ່ານ ແລ້ວກໍເຂົ້າປ່າຮົກບາດນີ້. ໂອ້ ໃຄແນ່ຮອດບ່ອນແປນນີ້ພີ່ນ້ອງເອີຍ ຈັກຮອດໃສແຫຼະອັນນີ້. ມາເຂດນາທູພີ້ແຫຼະ ນາທູນາລາຍພີ້ແຫຼະເດ້ ລົງນີ້ຮະ ຈັກເຮົາຊິໄປສອດໃສ ບໍ່ຈະໄປສອດພູຊຽງແຮ່ອີກ ພໍແຮງ. ເມື່ອຍອີ່ຫຼີພີ່ນ້ອງເອີຍ ລົງປ່າເລີຍ. ປ້າ ແບບນີ້ເຮົາຊິເຮັດຈັ່ງໃດນີ້? ເພື່ອຊິຜ່ານມາກໍ 3 ຊົ່ວໂມງ 3 ຊົ່ວໂມງປາຍແຫຼະ. ພີ້ ພີ້ ມີແຕ່ງົວໃຫ້ໝູ. ພີ້ ເຮົາຊິໄປທາງພີ້ຕໍ່ເດ້ພີ່ນ້ອງ. ໂອເຄ ເຮົາເປີດກ້ອງຫຼັງຕໍ່ບາດນີ້. ເອົ້າ ໂອ້ ພີ້ ຈັກເພິ່ນພາໄປທາງໃດ. ເຮົາ າບໍ່ຮູ້ກຳເລີຍ ໄປນຳຫຼັງຊື່ ເບິ່ງເພິ່ນພາລົງຖີບຢູ່ບ່ອນຫັ້ນ. ມັນດູດີຢູ່. ສູງອີ່ຫຼີເນາະ ໄປພໍ້ໃໝ່ອີກແລ້ວ. ໄດ້ລະດັບ ມັນສູງເກີນ. ມັນໄມ້ອັນນີ້ບໍ່ ເຂົາເຫັນທາງມັນດູ. ທາງນີ້ມັນປົງແຮງ ງາມ ປົງນ້ຳຫາກມັນຫຼາຍ. ຖ່າຍເອົາ ເບິ່ງຕົວຢ່າງມັນ ມັນມີງາໄມ້ນ້ອຍໆ ເບ້ຍມັນຂຶ້ນຫຼາຍນີ້ ກົກມັນມີຕົ້ນໃຫຍ່ນີ້ ອັນນີ້ມັນມີລູກມັນຫຼາຍ ແຕ່ເປັນ 10 ປາຍນີ້ລູກມັນ ນີ້ຫຼາຍໆ ນີ້ລູກມັນ ລູກມັນນີ້ຄັກ ລູກມັນ ໂອ້ ໝູ່ບໍລິເວນນີ້ມີໄມ້ນີ້ ໄມ້ຈິງສວຍງາມ ໄມ້ງາມ. ຈາກມາຫັ້ນປະມານ 3 ແມັດ ລົງມາແຕ່ຫັ້ນງານ 4 ແມັດພຸ້ນແຫຼະ 3 ແມັດ 3 ແມັດ ສອງ ສາມ 3 ແມັດ 3 ແມັດ ງາມຫຼາຍ ງາມຫຼາຍ. ຮະ ຍັງໄປຂຽນຫຍັງໃສ່ກົກໄມ້ ມາ ມາ ຂຽນໄມ້ເຮົາ. ບໍ່ເຫຼືອດອກ ເຂົາບໍ່ເຫັນ. ອັນນີ້ບໍ່ຜິດບາດເລີຍ ເປີດ ຍັບທາງນັ້ນດີ ທາງນັ້ນ ຍັງໄວ້ອີກແຫຼະ. ໂອ້ ຍິງໄກແທ້. ບໍ່ໄກຊັ້ນ ເອົາພວກຄຳໜຶ່ງ. ເຫັນ. ໂອ້ຍ ຕາຍລະ ເບິ່ງ ເສຍບາດ ເສຍບາດເກີນ. ແບບນີ້ຫາວ່າເຮົາອົກມັນ ມັນໄປປາຍໄດ໋. ແມັດ 70 ເນາະ. ແລ້ວສູງໆ ສູງ ງາແບ່ງ ງາແບ່ງ ງາແບ່ງກໍແມັດໜຶ່ງ ແມັດ 10 ແມັດ ແມັດ 10 ແຕ່ດິນຂຶ້ນມາ ຈຳດິນເນາະ ແມັດ 10. ງາມແລ້ວນີ້ ມັນສູງແລ້ວນີ້ ອັນນັ້ນມັນຕ່ຳແລ້ວນີ້. ແບບນີ້ລະ ມາ ຈ່າຍມາເງິນ ໄປກໍໄດ້ ມີແຕ່ໄປບໍ່ຮູ້ລາຄາກໍມາເອົາເອງ ບໍ່ຕ້ອງຫ່ວງ. ໄປຫາເຊສາວມາ ອັນຫວັງຄືໄດ້. ກົກຫຍັງນີ້? ກົກຈ້ວງ. ວ່າ ກົກຈ້ວງບໍ່? ງາມຫຼາຍ ຄັກເນາະ. ນີ້ແຊງຈ້ວງ. ເປັນໝາກຄືອັນໝາກນັ້ນເລີຍ. ເປັນແຊງງາມເດ້. ຄືໄດ້ບໍ່ຫວັງ? ມີແຊງ ແຊງມັນງາມຫຼາຍ ແຊງຈ້ວງ. ໄປເຫັນ ຕົ້ນໄມ້ນີ້ງາມອີ່ຫຼີພີ່ນ້ອງ ມາປູກໜ້າບ້ານນີ້ເຈີ. ມັນບໍ່ເກີດເດ້ ມັນບໍ່ເກີດ. ບໍ່ເປັນບໍ່? ເປັນແລ້ວ ເປັນກໍມັນແບບວ່າມັນເປັນ. ເອົາມາເບິ່ງອ້າຍເພິ່ນເຮັດຫຍັງນີ້ ເບິ່ງໃກ້ໆ ຖັກ ເອົາເຮັດຫຍັງອະ? ຖັກໃສ່ເຫຼົ້າ. ບັງເຫຼົ້າບໍ່? ດີຫຍັງກິນ? ດີຕົ້ນໂຕ. ຫອມຂະໜາດ ດູ ຫອມ ຫອມບໍ່? ຄືໄມ້ຂະຍຸງ. ໄມ້ຈ້ວງບໍ່? ຈ້ວງ ກົກຈ້ວງ ກົກຈ້ວງ ກົກຈ້ວງ. ນີ້ເນາະ. ຢາກໄດ້ມາປູກເດ້. ເຈົ້າແບກໄດ້ຊັ້ນ. ເຮົາມາຝົນກໍຫາກະເຊົາຕົກເນາະ ມາພໍ້ກົກອັນນີ້ພີ່ນ້ອງ ງາມອີ່ຫຼີ ກົກຈ້ວງ ກົກຈ້ວງປ່າ. ກົກມັນນີ້ເອົາມາມອງເຫຼົ້າຢູ່ ເຂົາວ່າດີເຈັບຫຼັງເຈັບແອວພີ່ນ້ອງເອີຍ. ປູກໜ້າບ້ານງາມ. ກັບ 40 50 ງາພຸ້ນ ງາແບ່ງຫຼາຍຈຸດ. ອັນນີ້ກໍປະມານ 1 ໂມງ ເຮົາຍັງບໍ່ທັນໄດ້ກິນເຂົ້າ ຊ່ອງໄອ້ນ້ອງເນາະ. ຍັງໄປເລີຍ ໄປເລື້ອຍໆ ເລີຍນີ້ໄດ໋ ລົງປ່າ. ງາມຫຼາຍ. ໂອ້ ຕົ້ນນີ້ງາມ ໃຫຍ່ໆ ໃຫຍ່ ມາປູກໜ້າບ້ານງາມ. ໄປໆ ຖາກນະ ປົບໆ. ເດີນທາງລົງເລີຍເດີພີ່ນ້ອງເດີ ລົງພູແລ້ວ ອຳບຳນະບັດນີ້. ລົງແລ້ວ ອັນນີ້ກໍປະມານບ່າຍ 3 ແລ້ວ. ພູໜ່ວຍນີ້ແຫຼະເຮົາລົງເນາະ ແຕ່ວ່າເຮົາລົງຢູ່ເບື້ອງນີ້ເນາະ ນີ້ເຮົາລົງບ່ອນໂນນສູງໆ ຈຸກໆ ຈຸລຸກ ອັນນີ້ເນາະ ເຮົາລົງມາພູຕົວນີ້ເນາະ ພູໜ້າຜາ ນີ້ ຕອນນີ້ລົງມາຮອດດິນພຽງແລ້ວນະ ນີ້ ຮອດດິນພຽງແລ້ວ ດິນພຽງແລ້ວນີ້ ເບິ່ງດິນປົ່ງຄັກອີ່ຫຼີ. ງາມອີ່ຫຼີເນາະ.